ກ່ອນອື່ນໝົດ ຂໍນ້ອມນະມັດສະການພະອາຈານທຸກທ່ານທຸກອົງ. ຂ້ານ້ອຍຊື່ສາມະເນນ ລຳເງິນ ຊິໄດ້ມາເວົ້າກ່ຽວກັບຫົວຂໍ້ທຳທີ່ວ່າ ບຸກຄົນທີ່ຄວນຄົບ ແລະ ບຸກຄົນທີ່ບໍ່ຄວນຄົບເນາະ. ມີຢູ່ສອງຢ່າງ ມີຢູ່ສອງຢ່າງ. ໜຶ່ງຄືບຸກຄົນທີ່ຄວນຄົບ ຫຼືວ່າເອີ້ນວ່າມິດແທ້ມິດທຽມເນາະ. ມິດແທ້ ມິດທຽມຄືວ່າຫຍັງ? ການທີ່ເລືອກຄົບໝູ່ນີ້ເປັນສິ່ງສຳຄັນທີ່ສຸດ ເພາະວ່າໝູ່ຄູ່ສາມາດທີ່ຈະປ່ຽນແປງນິໄສເຮົາໄດ້. ຄືເຮົາສັງເກດເບິ່ງຢູ່ສາມຢ່າງໜຶ່ງ ມີຢູ່ສາມຢ່າງເນາະ ຄືສັງເກດເບິ່ງຄວາມຄິດ, ສັງເກດເບິ່ງຄຳເວົ້າ ແລະ ການກະທຳຂອງເຂົາ. ແຕ່ເຮົາບໍ່ສາມາດທີ່ຈະໄປສັງເກດຄວາມຄິດຂອງຄົນອື່ນໄດ້, ແຕ່ເຮົາສາມາດສັງເກດຄຳເວົ້າ ແລະ ການກະທຳຂອງເຂົາ. ເຊັ່ນວ່າ ບຸກຄົນທີ່ເຮົາບໍ່ຄວນຄົບເນາະ ກະອາດຈະມັກສະແດງໃຫ້ເຫັນໃນການກະທຳ ເຊັ່ນວ່າ ມັກຊວນໄປໃນທາງທີ່ບໍ່ເປັນປະໂຫຍດ ເຊັ່ນວ່າເນາະ ມັກໄປຫຼິ້ນໄປທ່ຽວ ສິ່ງທີ່ມັນບໍ່ເປັນປະໂຫຍດ ເຊັ່ນວ່າເນາະ ມັກພົວພັນກັບສິ່ງເສບຕິດ ຫຼືວ່າຢາບ້າອື່ນໆ. ນີ້ຄືບຸກຄົນທີ່ເຮົາບໍ່ຄວນຄົບ. ຖ້າຄົບແລ້ວ ຊີວິດເຮົາຈະບໍ່ມີຄວາມກ້າວໜ້າ ແລະ ບໍ່ມີຄວາມຈະເລີນໄດ້ ເພາະວ່າການຄົບໝູ່ຄູ່ນີ້ເປັນສິ່ງສຳຄັນຫຼາຍ ເພາະວ່າໃນໂລກປັດຈຸບັນນີ້ມີທັງຄົນດີ ແລະ ຄົນບໍ່ດີປົນເປກັນຢູ່ເນາະ. ເຮົາກໍຄວນສາມາດສັງເກດການກະທຳ ແລະ ຄຳເວົ້າຂອງເຂົາ. ເຂົາມັກຈະຊວນໄປໃນທາງທີ່ບໍ່ດີ. ບໍ່ດີຄືຈັ່ງໃດ? ເຊັ່ນວ່າເນາະ ໄປກິນເຫຼົ້າເມົາເບຍ ຫຼືວ່າໄປກິນເຫຼົ້າເມົາສຸລາອື່ນໆເນາະ. ເຮົາກໍຄວນຈະສັງເກດຈຸດນີ້ໄດ້ ແລະ ເຂົາຍັງສ້າງຄວາມເດືອດຮ້ອນໃຫ້ແກ່ຕົນເອງ, ຄອບຄົວ ແລະ ສັງຄົມ. ອັນນີ້ຄືບຸກຄົນທີ່ບໍ່ຄວນຄົບເນາະ, ຍັງເຮັດໃຫ້ຄອບຄົວເດືອດຮ້ອນ ເຊັ່ນວ່າ ໄປກິນເຫຼົ້າເມົາສຸລາ ເຮັດໃຫ້ຕົນເອງເສຍໃນເມື່ອລົດເຈືອກ ຫຼືວ່າເກີດອຸບັດຕິເຫດຕ່າງໆ ຈະເຮັດໃຫ້ເສຍເວລາໃນການຮ່ຳການຮຽນ ຖ້າວ່າເປັນນັກສຶກສາ. ຖ້າເປັນພະນັກງານກໍຈະຂາດໄປລາໄປການ. ອັນນີ້ເຮົາສາມາດສະຫຼຸບໄດ້ວ່າ ບຸກຄົນທີ່ບໍ່ຄວນຄົບຈະມັກສະແດງກ່ຽວກັບແບບນີ້. ເຊັ່ນວ່າຄຳເວົ້າເນາະ, ເຂົາມັກຈະເວົ້າແບບໜຶ່ງມາ ບໍ່ຮູ້ຈັກທີ່ຕ່ຳ ບໍ່ຮູ້ຈັກທີ່ສູງ ແລະ ຍັງສາມາດບໍ່ຮູ້ຈັກກາລະເທສະໃນການເວົ້າຈາ. ອັນນີ້ຄືບຸກຄົນທີ່ເຮົາບໍ່ຄວນຄົບ. ອັນສອງເນາະ ບຸກຄົນທີ່ເຮົາຄວນຄົບ. ບຸກຄົນທີ່ເຮົາຄວນຄົບນະ ເຂົາມັກຈະສະແດງໃຫ້ເຮົາເຫັນວ່າ ເຂົາມັກຈະຊວນໄປໃນທາງທີ່ເປັນປະໂຫຍດ ເຊັ່ນວ່າເນາະ ໄປອ່ານໜັງສື ຫຼືວ່າໄປເຮັດວຽກຊ່ວຍພໍ່ແມ່ ຫຼືວ່າຄອບຄົວເນາະ ທີ່ມັນເປັນປະໂຫຍດ ແລະ ຍັງໄປຊ່ວຍເຫຼືອກຸ່ມບຸກຄົນ ຫຼື ຄົນອື່ນໄດ້. ເຊັ່ນວ່າເຮົາເປັນນັກຮຽນນັກສຶກສາ ເວລາໝູ່ເພື່ອນ ຫຼືວ່າຄົນອື່ນທຸກຍາກເນາະ ເພື່ອເຂົາຕ້ອງການຄວາມຊ່ວຍເຫຼືອ ເຮົາກໍໄປຊ່ວຍ. ອັນນີ້ຄືບຸກຄົນທີ່ເຮົາຄວນຄົບ ແລະ ຈະບໍ່ເວົ້າພື້ນຄົນລັບຫຼັງ ຫຼືວ່າບໍ່ເວົ້າພື້ນເຮົາລັບຫຼັງເນາະ, ບໍ່ເວົ້າພື້ນຜູ້ນັ້ນ ບໍ່ເວົ້າພື້ນຜູ້ນີ້. ເພາະວ່າການເວົ້າພື້ນຄົນອື່ນນີ້ເປັນສິ່ງທີ່ບໍ່ດີ, ເຮັດໃຫ້ຄົນອື່ນຜິດຖຽງກັນ. ດັ່ງນັ້ນ ເຮົາກໍຄວນຈະພະຍາຍາມກ່ຽວກັບການເລືອກຄົບໝູ່ເພື່ອນເນາະ. ທ້າຍສຸດນີ້ກໍຂໍຈົບພຽງເທົ່ານີ້. ມີແຕ່ຄຳ ຂ້ານ້ອຍຈະໃຫ້ຄຳອວຍໄຊໃຫ້ພອນໃຫ້ແກ່ໝູ່ຄູ່ ຫຼືວ່າພໍ່ແມ່ຄູບາອາຈານທຸກທ່ານທຸກອົງ ຈົ່ງມີແຕ່ຄວາມສຸກຄວາມຈະເລີນ. ຈະເລີນພອນ.